ໃນວັນທີ 9 ກໍລະກົດ 2026 ຢູ່ທີ່ຫ້ອງປະຊຸມສູນຂໍ້ມູນຂ່າວສານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນວຽກງານວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊກັບແຂວງເຊກອງຂຶ້ນ. ຝ່າຍແຂວງບໍລິຄຳໄຊນຳໂດຍ ທ່ານ ພູວັນ ໄຊຍະສານ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ຝ່າຍແຂວງເຊກອງນຳໂດຍ ທ່ານນາງ ວຽງສະໄໝ ວົງວິຈິດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພ້ອມດ້ວຍພະນັກງານທັງສອງແຂວງເຂົ້າຮ່ວມ. ກອງປະຊຸມພົບປະແລກປ່ຽນບົດຮຽນວຽກງານວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊ ແລະ ແຂວງເຊກອງໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນເປັນພິເສດ ເພາະເປັນແຂວງສ້າງຕັ້ງປີດຽວກັນ 1984 ຄົບຮອບ 42 ປີ ແລະ ປີ 2026 ພະແນກວັດທະນະທຳ ແລະ ການທ່ອງທ່ຽວທັງສອງແຂວງ ໄດ້ເປັນເຈົ້າພາບເປີດກອງປະຊຸມພົບປະແລກປ່ຽນບົດຮຽນວຽກງານວັດທະນະທຳ ແລະ ການທ່ອງທ່ຽວຮ່ວມກັນ, ເຊິ່ງແຂວງບໍລິຄຳໄຊຕັ້ງຢູ່ພາກກາງ ແລະ ເປັນບ່ອນທີ່ກິ່ວສຸດຂອງປະເທດ, ເໝາະແກ່ການພັດທະນາດ້ານກະສິກຳ, ອຸດສາຫະກຳ, ດ້ານບໍລິການ ແລະ ການທ່ອງທ່ຽວ. ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 2026-2030 ຈະສຸມໃສ່ພັດທະນາຕາມຫົກເປົ້າໝາຍ ແລະ 26 ແຜນງານຈຸດສຸມ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ສ້າງເງື່ອນໄຂພື້ນຖານໃນການແກ້ໄຂຄວາມທຸກຍາກດ້ານເສດຖະກິດ, ການເງິນ ແລະ ການພັດທະນາເສດຖະກິດສັງຄົມ ທັງໃນໄລຍະສັ້ນ ແລະ ໄລຍະຍາວ. ສືບຕໍ່ສຸມໃສ່ພັດທະນາເສດຖະກິດສັງຄົມຕາມທ່າແຮງ ເພື່ອເຮັດໃຫ້ແຂວງບໍລິຄຳໄຊບັນລຸເງື່ອນໄຂການຫຼຸດພົ້ນອອກຈາກຄວາມທຸກຍາກ ດ້ວຍການເຕີບໂຕທີ່ມີຄຸນນະພາບຕາມທິດສົມດຸນ ແລະ ສີຂຽວ, ບັນລຸເປົ້າໝາຍການພັດທະນາແບບຍືນຍົງໃນປີ 2030 ຕາມວິໄສທັດຂອງແຂວງ, ສ້າງແຂວງບໍລິຄຳໄຊເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ບໍລິການທາງຜ່ານ ແລະ ຄຸ້ມຄອງສິ່ງແວດລ້ອມແບບຍືນຍົງ. ສຳລັບວຽກວັດທະນະທຳ ແລະ ການທ່ອງທ່ຽວ ໄດ້ແບ່ງຂັ້ນຄຸ້ມຄອງລະຫວ່າງແຂວງ, ເມືອງຕາແສງ ໄດ້ປະຕິບັດການແບ່ງຂັ້ນຄຸ້ມຄອງຕາມຂໍ້ຕົກລົງຂອງຫົວໜ້າພະແນກ ສະບັບເລກທີ 399/ວທຂ ລົງວັນທີ 12 ພຶດສະພາ 2026. ສ່ວນການແບ່ງຂັ້ນຄຸ້ມຄອງລະຫວ່າງເມືອງຕາແສງ ແມ່ນມອບໃຫ້ບັນດາເມືອງເປັນຜູ້ຄົ້ນຄວ້າປຶກສາຫາລືກັບພາກສ່ວນທີ່ກ່ຽວຂ້ອງໃນການແບ່ງຂັ້ນຄຸ້ມຄອງ. ໃນປັດຈຸບັນ, ພະນັກງານລັດຖະກອນຫ້ອງການວັດທະນະທຳ ແລະ ການທ່ອງທ່ຽວບັນດາເມືອງທີ່ຍົກຍ້າຍໄປປະຈຳຢູ່ຕາແສງໃນຫ້າເມືອງທົ່ວແຂວງ ປະກອບມີ 26 ຕາແສງ. ມາຮອດປັດຈຸບັນໄດ້ປະກາດເປັນມໍລະດົກທີ່ປະກາດຮັບຮອງແລ້ວຈຳນວນສີ່ແຫ່ງ, ປະກອບມີມໍລະດົກແຫ່ງຊາດລະດັບຊາດສອງແຫ່ງ ຄື ວັດພະບາດໂພນຊັນ ແລະ ວັດທາດພູວຽງ. ມໍລະດົກລະດັບທ້ອງຖິ່ນມີສອງລາຍການ ຄື ຊຸດເຄື່ອງນຸ່ງເຜົ່າເມີຍ ແລະ ສຽງຂັບລຳເຜົ່າເມີຍ. ການອອກອະນຸຍາດ ແລະ ວຽກງານອື່ນໆ. ພ້ອມນີ້ຍັງໄດ້ມອບຂອງຂວັນທີ່ລະນຶກໃຫ້ເຊິ່ງກັນແລະກັນນຳອີກ.